ກໍ່ເທີບອອກມາເນາະ ບັດເວລາຝົນຕົກນີ້ກໍຊິບໍ່ໄດ້ສາດໃສ່ແລ້ວພີ່ນ້ອງເອີຍ. ປົກກະຕິນີ້ຝົນສາດເຂົ້າເວລາຝົນຕົກ ບັດນີ້ຫັ້ນຄັນຕໍ່ອອກມາແຫຼະ ຊິໃສ່ທັງອາລູຊິງພີ່ນ້ອງເອີຍ ທີ່ວ່າມັນກົງຫັ້ນແຫຼະພີ່ນ້ອງ ມາພີ້ເນາະ. ນີ້ແຫຼະເນາະ ທີ່ເຮົາຈະຕໍ່ກະເທີບອອກ ຫຼືວ່າບ່ອນຈອດລົດຂອງພໍ່ ເວົ້າຜູ້ດຽວໃຫ້ຟັງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີເນາະ ພໍ່ແມ່ພີ່ນ້ອງເອີຍ. ເບິ່ງມຸມໄກ ບັນຍາກາດດີແຮງ. ສະບາຍດີບໍ່ເທ່? ສະບາຍ. ລົດງາມແທ້ ລົດໃໝ່ບໍ່? ແມ່ນ. ປາໂທ້ ລົດບໍ່ເທ່ພີ່ນ້ອງເອີຍ. ບໍ່ວ່າຈະຂີ່ລົດນີ້ມາບໍ່? ລິບຈັກໜ່ອຍເນາະ. ໄຟໄໝ້ແລ້ວບໍ່ຈັກ? ຢ້ານໄໝ້. ຮະ? ຢ້ານໄໝ້ແລ້ວ. ໄປ ຄັກອີ່ຫຼີເນາະ ຂີ້ກຸ້ມ. ໄປທຽບໃສ່ລົດຂ້ອຍນີ້ກໍສ່ຳກັນແລ້ວເດ້. ຄັກບໍ່? ຄັກໆໆ. ເປັນເງິນໄທກໍປະມານບໍ່ຮອດເນາະ 3000 ເນາະ ປະມານ 2000 ນິດໆ ພີ່ນ້ອງ. ເດ້ ເສື້ອມັນບໍ່ມີບໍ່? ເສື້ອມັນນະ ເສື້ອມັນເອົາອອກແລ້ວ. ອອກເລີຍ. ແມ່ນ. ມັນເປັນຫຍັງ? ມັນແຕກ. ມັນແຕກ. ຄັນໃສ່ໃໝ່ນີ້ແພງບໍ່? ກໍບໍ່ແພງດອກ ເພາະວ່າຄັນໃສ່ໃໝ່ນີ້ກໍອຽມອ່ອງແລ້ວເດ້ນີ້ ໃສ່ເບາະໃສ່ຫຍັງມາ. ເອີ ໂທ້ ຄັກພີ່ນ້ອງ. ຂີ່ອັນນີ້ມາເນາະ. ປ້າ ພີ່ນ້ອງເອີຍເນາະ ບັນຍາກາດງຽບສະຫງັດພີ່ນ້ອງເອີຍ. ໂດຍ ອ້າວ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາບັດນີ້ເຮືອນຕຸຄຳບັດຄືກົງທາງກາງເນາະພີ່ນ້ອງເນາະ ຄືວ່າຢາກເອດກາງເບາະ ພີ່ນ້ອງສັງເກດເບິ່ງເນາະ ສັງເກດເບິ່ງຊ່ອຍແດ່ພີ່ນ້ອງ ຄືຢາກເອດກາງເນາະ ເບິ່ງແດ່ພີ່ນ້ອງ ແມ່ນບໍ່ ແມ່ນຢູ່ບໍ່ ຫຼືວ່າເປັນນ້ຳຕາບ່າວພາມີເບາະ ຄືຢາກເອດໆເນາະ ເພາະວ່ານີ້ສັງເກດເບິ່ງພີ່ນ້ອງເອີຍ. ອໍ ຜູ້ເຈົ້າໄປໃສເນາະ ແມ່ຕູ້ຄຳນີ້ມິດຈີ່ຫຼີ່ຢູ່ພີ່ນ້ອງເອີຍ ປິດເຮືອນໄວ້ຕະໝ່ອມຢູ່ເນາະ. ໂດຍ ພົບພໍ້ມື້ນີ້ພີ່ນ້ອງເອີຍ ກະໄປຫາເຫັດມື້ເຊົ້ານີ້ເນາະ ກະພໍໄດ້ກິນພີ່ນ້ອງເອີຍ. ເຈັບຄໍແດ່ ບ່າວພາມີກັບແມ່ກະຄືຊິເບິ່ງ ຖ້າເບິ່ງຄລິບລູກເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ພໍ່ກັບແມ່ພຸ້ນແຫຼະ ຢູ່ທາງຕ່າງປະເທດພຸ້ນແຫຼະ. ຕົ້ນອັນນີ້ແມ່ຕູ້ຄຳນີ້ເລີ່ມງາມເລີຍ. ອໍ ໝາກເຜັດກໍເກີດໄດ້ພີ່ນ້ອງເອີຍ. ດິນເພິ່ນນະເປັນດິນເດີມ ດິນບໍ່ໄດ້ຄູນເນາະ ອາດຊິງາມກວ່າບ່າວພາມີພີ່ນ້ອງເອີຍ ເພາະວ່າດິນເຮົາຊື້ມາໃສ່ແຫຼະເປັນດິນແດງ ກໍຊິງາມຊ້າແດ່ພີ່ນ້ອງເອີຍ. ເຈົ້າຂອງບໍ່ຢູ່ ໄປເຕົາຖ່ານພຸ້ນແຫຼະພີ່ນ້ອງເອີຍ ຖ້າບໍ່ເຮັດກໍບໍ່ໄດ້ກິນລາວກໍໄດ້. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ບ່າວພາມີເຂົ້າມາອັບເດດເນາະ ເຮືອນຊານຂອງແມ່ນີ້ແຫຼະ ທີ່ວ່າຕໍ່ຄອກລົດອອກ ຫຼືວ່າກັນສາດພີ່ນ້ອງເອີຍ ຈັກວ່າຊິເອີ້ນວ່າຈັ່ງໃດເນາະ ຈັກຊິວ່າກັນສາດ ຫຼືວ່າຕໍ່ເທີບພີ່ນ້ອງເອີຍ ບ່ອນຈອດລົດນີ້ແຫຼະເນາະ. ເຂົ້າມາຫາຊາຍໂສດກ່ອນ ເພິ່ນເຮັດວຽກພີ່ນ້ອງເອີຍ ບ່າວຄຳໂກ້ ເລີ່ມເປັນຮູບເປັນຮ່າງແລ້ວເນາະ. ເຖິງວ່າຊິບໍ່ໄດ້ມາຖ່າຍຄລິບ ເຮົາກະເຮັດວຽກໃຫ້ພໍ່ແມ່ ເຮົາກະເບິ່ງໃຫ້ເພິ່ນຢູ່ເດີພີ່ນ້ອງເອີຍ ມາເບິ່ງຢູ່ ວ່າວຽກມັນບໍ່ຄືບໜ້າເນາະ ເພາະວ່າຊ່າງເພິ່ນກະ ທີມງານເພິ່ນບໍ່ຫຼາຍຄົນພີ່ນ້ອງເອີຍ. ອໍ ຕໍ່ເທີບອອກມາແລ້ວບາດນີ້ ກວ້າງອີ່ຫຼີເນາະ ຄັກໆໆ ແໜ້ນໜາໄດ໋ພີ່ນ້ອງເອີຍ. ເພິ່ນຈອດເຫຼັກແບບຝັງນັອດລົງຫັ້ນນະ ເຫຼັກ ຂັດເຫຼັກຄັກແນ່. ແລະ ສ່ວນວ່າອຸປະກອນຄ່າໃຊ້ຈ່າຍຫຍັງເນາະ ເວລາຊ່າງເພິ່ນໄປສັ່ງເຄື່ອງອີ່ຫຍັງ ກໍເຮົາເປັນຄົນຈ່າຍພີ່ນ້ອງເອີຍ ກໍເງິນພໍ່ກັບແມ່ຫັ້ນແຫຼະ. ຈອດລົດໄດ້ເທົ່າໃດຄັນພີ່ນ້ອງເອີຍ ສະເພາະຕໍ່ອອກນີ້ກະກວ້າງກວ່າຮອດເຮືອນບ່າວພາມີເລີຍ ເພາະວ່າຊິໄດ້ມຸງແຍກພີ່ນ້ອງເອີຍ ລະຫວ່າງແທ້ງນ້ຳຂອງຕຸຄຳຫັ້ນ ແລ້ວກະຖັງນ້ຳຂອງແມ່ບິ້ງກະຊິມຸງຄົນລະແບບພີ່ນ້ອງເອີຍ ບໍ່ໄດ້ມຸງຄືໂຕນີ້ເນາະ. ອັນນີ້ເຮົາຊິໃສ່ອາລູຊິງທີ່ວ່າກົງຫັ້ນພີ່ນ້ອງ. ແຕ່ວ່າໂຕຂອງຕຸຄຳຫັ້ນມີອາລູຊິງເຫຼືອຢູ່ພີ່ນ້ອງເອີຍ ກັບອັນນີ້ເຮົາກໍຊິໃສ່ອັນນັ້ນເນາະ ຂອງແມ່ບິ້ງ. ຖ້າວ່າບໍ່ມຸງນີ້ມີໂອກາດເຫິງຫຼາຍປີຊິຜຸພັງພີ່ນ້ອງເອີຍ. ນີ້ເນາະ ດຽວໃຫ້ເບິ່ງມຸມນີ້. ຊ່າງເພິ່ນເທເລີຍ ເພາະວ່າໂຕນີ້ສູງກວ່າໜ້ອຍໜຶ່ງພີ່ນ້ອງເອີຍ ກໍເລີຍວ່າເທຮອດແຕ່ຫັ້ນເນາະ. ດຽວຊິຖາມພໍ່ເພິ່ນອີກກ່ອນມື້ແລງວ່າ ເພິ່ນຊິໃຫ້ເທຮອດພຸ້ນເລີຍບໍ່ຫັ້ນນະ. ແຕ່ກໍມັນຢາກສ່ຳກັນເດ້ພີ່ນ້ອງ ພື້ນອັນນີ້ກັບທໍ່ນ້ຳນີ້ເນາະ. ພວກແປ້ນພວກອີ່ຫຍັງນີ້ເອົາໄວ້ ເຮົາບໍ່ໄດ້ໄປທາງໃດກ່ອນພີ່ນ້ອງເອີຍ. ບ່າວພາມີຊິຫາດິນບລັອກເນາະ ດິນບລັອກມາອັນລຽງໆໄວ້ແຫຼະ ເອົາແປ້ນໄວ້ພີ່ນ້ອງເອີຍ ພໍໄດ້ເຮັດໂຕະເຮັດຕຽງ. ແຕ່ວ່າຊ່ວງບ່າວພາມີເທກະ ຂອງເຮົາກະພໍດີພີ່ນ້ອງເອີຍ ບໍ່ໄດ້ມາເອົາຂອງແມ່ເພິ່ນເລີຍເນາະ ແລະເຮົາກະເບິ່ງໃຫ້ຄືເກົ່າ. ອັນນີ້ສັງກະສີກະຍັງໄດ໋ພີ່ນ້ອງເອີຍ ນີ້ເນາະ ຫຼາຍແຜ່ນເຕີບສັງກະສີນີ້ ສັງກະສີຮ່ອງນ້ອຍ ແລະກະສັງກະສີສີຟ້ານີ້ກະຢ້ານວ່າພໍດີພຸ້ນແຫຼະພີ່ນ້ອງເອີຍ. ແທ້ງນ້ຳຕຸຄຳນີ້ອາດຈະເຫຼືອພຸ້ນເດ້ ໃຫ້ຊ່າງເພິ່ນຕັດໃສ່ໃຫ້ ເພາະວ່າປະໄວ້ຫຼາຍປີ ມັນຊິອັນນັ້ນພີ່ນ້ອງເອີຍ ຫຼາຍເດືອນຫຼາຍປີໄປ ມັນຊິຜຸພັງ ມັນຊິເຂົ້າໝ້ຽງເນາະ ປະໃນດິນ. ເຮັດບໍ່ອອກບໍ່ແຖວເຮືອນຕຸຄຳນີ້. ຂອງບ່າວໂກ້ພີ່ນ້ອງ ແນວຕາກຜ້າເພິ່ນ ມັນໃຫຍ່ແລະຕາກສະບາຍ. ອັນນີ້ມີໝາກລໍຄັກແນ່ເນາະ ມັນໃຫຍ່ມັນກວ້າງເດ້. ທຳຊິຕາກມີສີ່ຜູ້ພີ່ນ້ອງເອີຍ. ຂອງບ່າວພາມີຢູ່ເຮືອນນີ້ໄດ້ຫາມເອົາໄດ້ໂກ້ເອີຍ ໄດ້ແບກໄດ້ ໄດ້ຫິ້ວເຂົ້ານີ້. ຈັກເທົ່າໃດເນາະ ເຮົາຊື້ກັບແມ່ບິ້ງຕອນນັ້ນລືມເລີຍ. ຂອງບໍ່ ມັນເປັນເງິນບາດນະ ເຄື່ອງຫຼາຍຄືຂ້ອຍນີ້ 7,000 ເທົ່າໃດມີອີກ ເປັນພັນພຸ້ນບໍ? ຄືແຕ່ວ່າພັນ ບ່າວໂກ້ນີ້ໃສ່ບໍ່ຫຼາຍດອກ ບ່າວໂກ້ນີ້ ສາມມື້ບໍ? ງາມອີ່ຫຼີພີ່ນ້ອງເອີຍ ຄັກໆໆ. ຊື້ອັນນີ້ຫັ້ນ ເຫຼັກນີ້ຫັ້ນ 18,400 ບາດພີ່ນ້ອງເອີຍ ສະເພາະເຮົາຊື້ເຫຼັກເນາະ. ຄືວ່າຫຼາຍມື້ແລ້ວເຮົາບໍ່ໄດ້ເຂົ້າມາຖ່າຍນີ້ ຄົນອອກມາຢູ່ຫຼາຍແລ້ວພີ່ນ້ອງເອີຍ. ເຫຼັກທີ່ເຮົາສັ່ງມາ ຍັງກັນໝ້ຽງເນາະຄຳໂກ້ ຍັງແຕ່ສີກັນສະໜິມວ່າ ທາແລ້ວເນາະ. ຢູ່ໃສ? ຢູ່ເຮືອນນີ້ກໍທາເບິດໃດ໋. ແມ່ນ ດຽວຊິຖ້າຖາມພໍ່ກ່ອນເນາະ ວ່າເພິ່ນຊິໃຫ້ທາບໍ່ ຫຼືວ່າຈັ່ງໃດ ແຕ່ເຂົາວ່າຕ້ອງທາເນາະ. ແມ່ນ ໃສ່ສີທີ່ວ່າອັນຄ້າຍໆຄືເຫຼັກຫັ້ນນະ ແຕ່ກໍບໍ່ຮູ້ເນາະວ່າພໍ່ເພິ່ນຊິໃສ່ສີຫຍັງພີ່ນ້ອງເອີຍ ສີເຫຼັກນີ້ ທາເຫຼັກນີ້. ນີ້ ກວ້າງເຕີບ ໝາກສີດາແມ່ບິ້ງນີ້ ຂຽວແລ້ວເດ້ນີ້ ໝາກສີດາຂ້າງເຮືອນເພິ່ນວ່າ ອີ່ຕົນຊາດພີ່ນ້ອງເອີຍ ເພິ່ນບອກ ບ່າວພາມີວ່າໃຫ້ຫົດ ແຕ່ຊ່ວງນີ້ຫາຊື່ນແລ້ວເນາະ. ຈອດລົດໄດ້ຮອດສາມຄັນພີ່ນ້ອງເອີຍ. ໄປເຮັດຫຍັງ? ຂ້ອຍວ່າຊິແກງເຫັດຢູ່. ເອີ ຊື້ມາ ປ້າໄປກິນຕອນທ່ຽງ. ຕໍ່ອອກ ເຮັດເພິ່ນຝັງນີ້ສັກຄັກເດ້ພີ່ນ້ອງເອີຍ. ນີ້ຝັງເຫຼັກໃສ່ ວັນນີ້ຫັ້ນເຮັດຢູ່ຄົວກິນກໍຊິບໍ່ໄດ້ປຽກພີ່ນ້ອງເອີຍ. ຕໍ່ເທີບອອກມາເນາະ ບັດເວລາຝົນຕົກນີ້ກໍຊິບໍ່ໄດ້ສາດໃສ່ແລ້ວພີ່ນ້ອງເອີຍ. ປົກກະຕິນີ້ຝົນສາດເຂົ້າເວລາຝົນຕົກ ບັດນີ້ຫັ້ນຄັນຕໍ່ອອກມາແລ້ວ ຊິໃສ່ສັງອາລູຊິງພີ່ນ້ອງເອີຍ ທີ່ວ່າມັນກົງຫັ້ນແຫຼະພີ່ນ້ອງ ມາພີ້ເນາະ. ນີ້ແຫຼະ ຄຳໂກ້ໄປຊື້ແນວກິນແຫຼະ. ໄວ້ໃສ່ກັນນັອກບໍ່? ຮະ? ສະບາຍດີ ສະບາຍດີ ໄປຊື້ຂອງກິນກັນເດີພີ່ນ້ອງ. ບໍ່ໄດ້ໃສ່ກັນນັອກບໍ່? ບໍ່ໄດ້ຂຶ້ນໄດ໋ພີ່ນ້ອງເອີຍ ຂໍຂຶ້ນແດ່ເດີເນາະ. ຕັ້ງແຕ່ພຸ້ນແຫຼະເນາະ ຕັ້ງແຕ່ແມ່ເມືອພຸ້ນແຫຼະ ມາກະຫຼິ້ນນຳເຖົ້າຄຳໂກ້ຢູ່ຕາລ່າງພີ້ພີ່ນ້ອງ. ຫຼານຊາຍເພິ່ນມາຢູ່ເຮັດວຽກພີ່ນ້ອງເອີຍ ເພິ່ນກະເຮັດນຳຄອມຢູ່ເຮືອນພີ້ແຫຼະ. ໂທ້ ນີ້ຫົວໜ້າຂາວ ໜ້າເຮືອນແມ່ນີ້ ເພິ່ນກະມຸມສູງພີ່ນ້ອງເອີຍ ພຸ້ນ. ສັງເກດເບິ່ງເຮືອນບ່າວພາມີພີ່ນ້ອງ ເບິ່ງເດີ ຊິໃຫ້ເບິ່ງ ນີ້ຊູມໃຫ້ເບິ່ງ ນີ້ ທາງໜ້າເຮືອນບ່າວພາມີ ໃກ້ກັນກັບແມ່ພີ່ນ້ອງເອີຍ ຮ້ອງໃສ່ເຖົ້າໂກ້ກໍໄດ້ຍິນເນາະ. ອັນນີ້ຫາສວນຂອງອ້າຍຂາວ ທາງພຸ້ນບຸກເບີກແລ້ວພີ່ນ້ອງເອີຍ ກຳລັງຊິແບ່ງຂາຍ. ບັນຍາກາດຊ່ວງແລງໆເນາະ ອັນນີ້ມຸມສູງງາມໆ ພີ່ນ້ອງເອີຍ. ອັນນີ້ແມ່ນໃຫ້ເບິ່ງບັນຍາກາດມຸມສູງເນາະ ທີ່ເຮົາຈະຕໍ່ກະເທີບອອກ ຫຼືວ່າບ່ອນຈອດລົດຂອງພໍ່. ເພິ່ນລັອກໄວ້ແລ້ວພີ່ນ້ອງເອີຍ ເຖົ້າໂກ້ລັອກແລ້ວ. ຫ້ອງນອນຊາຍໂສດ ນີ້ໂຊລາເຊວຂອງແມ່ ເວລາຝົນຕົກຝົນຫຍັງກະໄຟດັບ ສ່ວນຫຼາຍໄຟມັກດັບພີ່ນ້ອງເອີຍ ໄຟດັບແລ້ວກະມືດເບິດເນາະ ແຕ່ວ່າຂອງເພິ່ນນີ້ແຈ້ງເນາະ ເພິ່ນມີສອງອັນເດ້ ນີ້ ອັນນີ້ອັນໜຶ່ງ ພຸ້ນອັນໜຶ່ງ ພີ່ນ້ອງເອີຍ ສາດເຂົ້າທາງປ່າພຸ້ນ. ໂຕໃດຈັກພັນວັດ ອັນນີ້ 1000 ວັດເນາະ. ບັນຍາກາດແບບດີແຮງພີ່ນ້ອງເອີຍ ຊ່ວງຄ່ຳໆ ຈິບກາເຟເນາະຕອນຄ່ຳ. ແຕ່ວ່າຊ່ວງຝົນນີ້ປຽກເບິດແຫຼະພີ່ນ້ອງເອີຍ ແຖວນີ້ເນາະ. ບັດນີ້ຫັ້ນໃສ່ກັນສາດພີ່ນ້ອງເອີຍ ຫຼືວ່າຕໍ່ອອກຄອກລົດ. ບັດໂຕໂລ່ງໆນີ້ຫັ້ນ ເວົ້າກັບແມ່ເພິ່ນວ່າຊິຊື້ຜ້າມ່ານ ຫຼືວ່າຜ້າທີ່ວ່າເພິ່ນເລາະຂາຍຫັ້ນແຫຼະພີ່ນ້ອງເອີຍ ລົດເພິ່ນເລາະຂາຍທີ່ວ່າຂອງແທ້ເລີຍເນາະ ກັ້ງ ຜ້າກັ້ງຫັ້ນນະ ກັ້ງແດດກັ້ງຝົນກໍທົນທານ. ດຽວເອົາໄວ້ລູກວ່າງໆກ່ອນເດີພໍ່ແມ່ເອີຍເນາະ ຈັ່ງຊິມາເກັບທຳຄວາມສະອາດໃຫ້. ກິນຢາສອງເມັດພີ່ນ້ອງເອີຍ ໄຄແນ່ ເປັນຫວັດໃຜກະຊ່ວງນີ້ຮະ ອາກາດປ່ຽນ. ຊິເກັບແປ້ນແຫຼະ ເສຍດາຍ ໂອ້ ເບິດຫຼາຍເຕີບພີ່ນ້ອງເອີຍ ຊື້ແປ້ນຊື້ຫຍັງນີ້ ຕັ້ງແຕ່ເຮັດເຮືອນພຸ້ນແຫຼະ. ຕໍ່ອອກແລ້ວເນາະ ສະດວກສະບາຍ. ເຮືອນຜູ້ບ່າວໂສດເພິ່ນ. ສະອາດໄດ໋ພີ່ນ້ອງ ມາເຮືອນເພິ່ນນີ້ເນາະ ແບບກ້ຽງກວຍ. ເຖິງວ່ານ້າສາວເພິ່ນຊິເມືອອາເມລິກາ ເພິ່ນກໍສະອາດພີ່ນ້ອງ ເຮັດກິນນຳໝໍ້ແດງແຫຼະ ຄູ່ໃຈເພິ່ນ ເຮັດກິນຫຍັງກໍແລ້ວເນາະ. ມີຫຍັງກໍບິແບ່ງກັນພີ່ນ້ອງເອີຍ ຢູ່ນຳກັນ. ເອົາເນາະ ມື້ນີ້ກໍມາຖ່າຍໃຫ້ພໍ່ກັບແມ່ເບິ່ງເດີພີ່ນ້ອງເອີຍ ອາດຈະເວົ້າຜູ້ດຽວແດ່ເນາະ ເພາະວ່າບໍ່ມີໃຜເວົ້ານຳພີ່ນ້ອງເອີຍ. ຄຳໂກ້ເພິ່ນກໍໄປຊື້ແນວກິນແລ້ວເນາະ ເວົ້າຜູ້ດຽວໃຫ້ຟັງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີເນາະ ພໍ່ແມ່ພີ່ນ້ອງເອີຍ. ຈາກວ່າແລ້ວແລ້ວ ເຮົາກໍຍັງເບິ່ງໃຫ້ພໍ່ແມ່ຄືເກົ່າ ວຽກງານ. ເພິ່ນເຮັດນີ້ງາມຕົງປົກເລີຍພີ່ນ້ອງເອີຍ ທີມງານຊ່າງ. ຕໍ່ອອກນີ້ກໍກວ້າງຄັກເນາະ ເບິ່ງມຸມໄກ. ເພິ່ນໃສ່ເຫຼັກຄັກແນ່ເນາະ. ແມ່ນ ໃສ່ເຫຼັກ ອັນນີ້ເພິ່ນໃສ່ເຮັດຫ້າງຊື່ໆຕິເນາະ ອັນນີ້ຫະ. ແມ່ນລະ ຈັບນີ້ ມາແລ້ວກໍຈັບນີ້ ຈັບມັນທຽງ. ຕ້ອງທາໄດ້ເນາະ ກັນໝ້ຽງນີ້ແມ່ນບໍ່? ທາ ຄັນບໍ່ທານີ້ ຈັກໜ້ອຍກໍໝ້ຽງກັດໝົດ. ອັນນີ້ກໍທາ. ໄປເນາະ ໄປຫາເລາະກ່ອນ ເລາະດູກ່ອນ. ເລາະເບິ່ງບັນຍາກາດຕອນແລງເນາະ. ບັນຍາກາດ ບັນຍາກາດດີແຮງ. ໄດ້ຫຍັງມາກິນຫະ? ໄດ້ຫຍັງມາກິນ? ຂອງກິນເຂົ້າແລງ ມາຊື້ຂອງກິນເຂົ້າແລງ. ລົດທຸກຄົນເລີຍ. ໄປເລາະເບິ່ງພີ່ນ້ອງ. ຢ້ານແຕ່ເພິ່ນເປີດເພງຫັ້ນແຫຼະເນາະ. ມີແຕ່ເຮືອນຫຼັງໃຫຍ່ໆ. ເຂົາອອກມາຢູ່ເບິດແລ້ວແຖວນີ້ເນາະ. ອອກມາຢູ່ເບິດແລ້ວພີ່ນ້ອງເອີຍ. ປ້າ ຄັກຂະໜາດ. ໂອ້ ສ່ວນຫຼາຍໂຊນລຸ່ມພີ້ ຄົນອອກມາຢູ່ເຕັມເບິດເລີຍ. ແຕ່ວ່າປຸກຕູບປຸກຫຍັງຢູ່ນະພີ່ນ້ອງ ກຳລັງເຮັດເຮືອນເນາະ. ໂອ້ ເພິ່ນໃຫ້ຂ້ອຍເບິ່ງຢູ່ເດີນີ້ເນາະ. ເພິ່ນໃຫ້ຂ້ອຍຖ່າຍໃຫ້ເບິ່ງຢູ່ເດ້ນີ້ເນາະ FC ນີ້. ມາຢູ່ເບິດເລີຍ. ສຸດພີ້ກໍແຮງຫຼາຍຫຼັງພີ່ນ້ອງເອີຍ. ຜູ້ມາເຂົ້າບ້ານໃຫ້ເຮົາຫັ້ນແຫຼະເນາະ. ມາເລາະເບິ່ງ ມື້ນີ້ມາເລາະບ້ານ ປົກກະຕິກໍບໍ່ເຄີຍມາຈັກເທື່ອ. ປາໂທ້ ຖ່າຍເບິ່ງຜົນງານເຈົ້າຂອງບໍ່? ເລາະຫຼິ້ນ ເລາະຫຼິ້ນ. ຄັກເນາະ ເມືອແລ້ວບໍ່? ດຽວເຮົາຊິເລາະໄປບ່ອນພຸ້ນແຫຼະພີ່ນ້ອງ ບ່ອນເພິ່ນທີ່ຈະຂາຍໄມ້ເນາະ ແບ່ງຂາຍໄມ້ຫັ້ນແຫຼະ. ເພິ່ນອອກມາຢູ່ເບິດແຫຼະ. ສວນຢາງກັນ ຜູ້ໃດມັກແບບບັນຍາກາດສວນຢາງກໍມາຢູ່ສຸດໝູ່ພີ້ແຫຼະ. ແຕ່ວ່າເຮືອນປ້າພາມີຊິຢູ່ເທິງພຸ້ນພີ່ນ້ອງເອີຍ. ນີ້ປ່າຢາງ ສວນຢາງພີ່ນ້ອງເອີຍ. ຜູ້ໃດມັກບັນຍາກາດກໍມາຢູ່ສວນຢາງພີ່ນ້ອງ. ຄລິບນີ້ກົດໄລ້ກົດແຊເດີພີ່ນ້ອງ ຜູ້ໃດມັກບັນຍາກາດ. ມື້ໜ້າຊິຖ່າຍໃຫ້ເບິ່ງແບບຄັກໆກວ່າເກົ່າ. ປ້າ ອຶບທຶບແຮງຄັກອີ່ຫຼີພີ່ນ້ອງ ສວນຢາງນີ້. ເພິ່ນກໍນອນເຝົ້າໄດ໋ພີ່ນ້ອງເອີຍເນາະ. ນີ້ ແຖວພີ້ບຸກເບີກໃໝ່ ແມ່ນເບິດເລີຍພີ່ນ້ອງ ຍັງວ່າງຢູ່ເດີແຖວນີ້ເນາະ. ຢາກໄດ້ 25 ຄູນ 20 ກໍໄດ້ພີ່ນ້ອງ 20 ຄູນ 25 ກໍມີເນາະ. ຜູ້ໃດຢາກໄດ້ກໍຕິດຕໍ່ມາກໍໄດ້ພີ່ນ້ອງ. ແຖວນີ້ເພິ່ນເອົາເບິດແລ້ວເນາະ. ອອກມາຢູ່ເບິດແລ້ວພີ່ນ້ອງເອີຍ. ດຽວຊິພາໄປເລາະພຸ້ນເນາະ ບ່ອນບຸກເບີກໃໝ່. ບ່ອນມາເກັບໄມ້ແຕ່ກີ້ເນາະ ເປັນອັນນັ້ນເບິດເລີຍ ແປນເຕີດ ເພິ່ນພາຂາຍເບິດເລີຍ. ທາງລຸ່ມນີ້ຍັງພີ່ນ້ອງເອີຍ ຊື້ໄວ້ກໍໄດ້ເນາະ ຖ້າວ່າໃຜຢູ່ເມືອງນອກພີ່ນ້ອງເອີຍ ຢາກຊື້ເຮັດໄຮ່ເຮັດສວນໄວ້ກໍໄດ້ພີ່ນ້ອງ ໃຫ້ຊື້ ໃສ່ຊື່ຜູ້ທີ່ຢູ່ເມືອງລາວເນາະ ຜູ້ທີ່ໄວ້ວາງໃຈ ຫຼືວ່າໃສ່ຊື່ຢູ່ເມືອງລາວເຮົາ ຄົນຢູ່ເມືອງລາວພີ່ນ້ອງເອີຍ. ແຕ່ກໍເປັນເຈົ້າຂອງກໍຄືຜູ້ທີ່ເພິ່ນຊື້ເປັນຄືເກົ່າ ແຕ່ວ່າໃສ່ຊື່ຜູ້ທີ່ຢູ່ພີ້ເນາະ. ທາງພຸ້ນກໍອອກບ້ານທາດໄດ້ພີ່ນ້ອງ ບ້ານທາດ ບ້ານບຶງຫວະ ດົງໝາກຢາງພຸ້ນແຫຼະ. ຕໍ່ໄປອາດຈະເປັນຕົວເມືອງໄດ໋ພີ່ນ້ອງເອີຍ ສອດໃສ່ກັນເບິດເນາະ. ກວ້າງແຮງ ແລະກະເຈົ້າຂອງເພິ່ນກໍບໍລິການດີພີ່ນ້ອງເນາະ ເວົ້າມ່ວນ ບໍລິການດີ ແບບແຖມຫຼັກຂົວໃຫ້ຟຣີຫັ້ນນະ. ນີ້ແຫຼະ ມີກວ້າງພີ່ນ້ອງເອີຍ ຜູ້ໃດຢາກເຮັດສວນມັນສວນຫຍັງກໍໄດ້ເນາະ. ມາຣີວິວໃຫ້ເພິ່ນ. ໄປ ຊິຂຶ້ນບາດ. ແຖວນີ້ກໍຍັງພີ່ນ້ອງເອີຍ ແຕ່ຖ້າໃຜຊື້ແຖວນີ້ກໍບໍ່ຄິດວ່າເຮົາຊິຢູ່ນອກໝູ່ດອກເນາະພີ່ນ້ອງ ເພາະວ່າມັນຍັງຊິ ເຂົາຊິດຸດໄປຕໍ່ອີກພີ່ນ້ອງເອີຍ ຊິບຸກເບີກໄປອີກ. ຢາກໄດ້ເທົ່າໃດເພິ່ນກໍແບ່ງໃຫ້ ເພາະວ່າຊ່ວງນີ້ເພິ່ນບໍ່ທັນເຮັດເປັນອັນນັ້ນເນາະ. ແລ້ວແຕ່ວ່າຊິໄດ້ 20 ຄູນ 25 ກໍໄດ້ ຫຼືວ່າໜ້າທາງ 25 ຄູນ 20 ກໍໄດ້ພີ່ນ້ອງ ເໝາະກັບການປຸກເຮືອນເນາະ. ແຖວນີ້ແມ່ນຍັງເບິດພີ່ນ້ອງ. ທີ່ວ່າພາລົດເລາະນີ້ ຢາກໃຫ້ຄລິບຍາວພີ່ນ້ອງ. ທາງນັ້ນກໍມີພີ່ນ້ອງເອີຍ ອີກເຈົ້າໜຶ່ງເນາະ ແຕ່ວ່າເຮົາບໍ່ລຶ້ງກັບເພິ່ນ. ປູກໝາກແຕງ. ແຖວນີ້ມີຄົນເອົາເບິດແລ້ວເນາະ. ນີ້ເຮືອນບ່າວພາມີ. ອອກມາຢູ່ເບິດແລ້ວ. ແບບເພິ່ນຈັດສັນດີເນາະພີ່ນ້ອງ ດິນເພິ່ນຫັ້ນ ຄັກເດ້ເນາະ ຍອມຮັບວ່າຄັກ. ຮອດເຮືອນເຮົາບາດນີ້. ດຽວມື້ໜ້າໃຜຢາກເບິ່ງ ແບບໃດແຫຼະ ແຊັດມາເນາະພີ່ນ້ອງ. ພາລົດນະ. ສະບາຍດີບໍ່ເທ່? ສະບາຍດີ. ລົດງາມແທ້. ລົດໃໝ່ບໍ່? ແມ່ນ. ປາໂທ້ ລົດບໍ່ເທ່ພີ່ນ້ອງເອີຍ. ບໍ່ວ່າຈະຂີ່ລົດນີ້ມາບໍ່? ແມ່ນ. ລົດແຕ່ງ. ຄັກບໍ່? ຄັກຢູ່. ອ່ະ ຈັບໃຫ້ແດ່ ຊິລອງຂັບເບິ່ງນີ້ ໃຫ້ມັນເຫັນ. ລົດແຕ່ງພີ່ນ້ອງເອີຍເນາະ. ເອົາຂຶ້ນທີ່ຂະຫຍັບມັນ. ແຈ້ງບໍ່? ບິດໜ້ອຍໜຶ່ງ. ບໍ່ແມ່ນ. ບິດຂຶ້ນໜ້ອຍໜຶ່ງ. ຫຶ? ຍັນໄມ້ແລ້ວບໍ່ຈັກ? ຍັນໄມ້. ຮະ? ຍັນໄມ້ໂລດ ຍັນໂລດ ບໍ່ເປັນຫຍັງ. ບິດຕິລະ. ເອີ ເອົາເລກເບິ່ງວ່າ. ຈັກມັນນຸ່ມ. ອ່ະ ເຈົ້າຜ່ອນມັນ. ໄປ ຄັກອີ່ຫຼີເນາະ. ໂອ້ ໄປແລ້ວ. ສ່ຳຈູດໄຮ່ພີ່ນ້ອງເອີຍ. ຂິວກຸ້ມ. ໄປທຽບໃສ່ລົດຂ້ອຍນີ້ກໍສ່ຳກັນແລ້ວເດ້. ຄັກບໍ່? ຄັກໆໆ. ແຕ່ເຈົ້າຜ່ອນມັນນັ້ນໂພດ. ຮະ? ເຮົາຕ້ອງເລັ່ງໜ້ອຍໜຶ່ງ. ຄັກເນາະ. ແມ່ນ ພໍໄດ້ຂີ່. ຊື້ເທົ່າໃດກ່ອນນີ້ຮະ? ອັນນີ້ບໍ່? ເອີ 2 ລ້ານ. 2 ລ້ານ. ເປັນເງິນໄທກໍປະມານ ບໍ່ຮອດເນາະ 3000 ເນາະ. ປະມານ 2000 ນິດໆ ພີ່ນ້ອງ. ນີ້ເດ້ ເຊື່ອມ ມັນບໍ່ມີບໍ່ເສື້ອມັນນະ? ເສື້ອມັນເອົາອອກແລ້ວ. ອອກເລີຍ. ແມ່ນ. ມັນເປັນຫຍັງ? ມັນແຕກ. ມັນແຕກ. ຄັນໃສ່ໃໝ່ນີ້ແພງບໍ່? ກໍບໍ່ແພງດອກ ເພາະວ່າຄັນໃສ່ໃໝ່ນີ້ກໍອຽມອ່ອງແລ້ວເດ້ນີ້ ໃສ່ເບາະໃສ່ຫຍັງມາ. ເອີ ໂທ້ ຄັກພີ່ນ້ອງ. ຂີ່ອັນນີ້ມາເນາະ ໄປເຊໂນພຸ້ນ. ລົດຄູ່ໃຈ. ແມ່ນ. ຂີ່ອັນນີ້ໄດ້ບັດນີ້ເນາະ. ແມ່ນ. ຕຳຫຼວດຈັ່ງບໍ່ລັດ ບໍ່ແມ່ນຫຍັງດອກ ຂ້ອຍຊິຂີ່ນີ້ມານະ. ເອີ ເພາະວ່າຄັນນັ້ນແຫຼະ ມັນບໍ່ມີໜັງສື. ເອົາ ສົມມຸດເວລາຝົນຕົກນີ້ ນ້ຳມັນບໍ່ພຸ່ງໃສ່ບໍ່? ມັນກໍກະເດັນໃສ່ຫຼັງ. ເອົາຕົວນັ້ນມາແຫຼະ ຕຳຫຼວດລັດພີ່ນ້ອງເອີຍ. ເອີ ເພາະວ່າຕຳຫຼວດຊິບໍ່ສົນໃຈປານໃດຫັ້ນນະ. ບາດນີ້ທໍ່ມັນດັງນີ້ ເຂົາບໍ່ວ່າບໍ່ຊະ? ບໍ່ເປັນຫຍັງ ເພາະວ່າລົດຄັນເກົ່າເດ້. ເອີ ອີກຢ່າງກໍອັນນີ້ມີໜັງສືນຳ. ມີບໍ່? ມີ. ເອີ ໜັງສືຢູ່ເຮືອນພຸ້ນ. ພີ່ນ້ອງເອີຍ ເບື້ອງຫຼັງຂອງບ່າວເທ່ເນາະ. ນ້ຳມັນຄືເກົ່າ. ບໍ່ໄດ້ມີຕາ ບໍ່ໄດ້ມີຫູມີຕາບໍ່ນີ້ຮະ? ບໍ່ ຖອດອອກມາແລ້ວ. ມັນເພບໍ່? ບໍ່ ຖອດເນາະ ເດີນໃໝ່ກໍໄດ້. ເອົາໄປກາງຄືນແລ້ວຊິໄປໄດ້ຊະ? ໄປໂຄ້ງເອົາ. ຂັບເບິ່ງດູຫະ. ພໍໄດ້ຂີ່ເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ກະຊິປະມານນີ້ເດີ ພີ່ນ້ອງເອີຍ. ຂອບບຸນຂອບຄຸນເບິດທຸກທ່ານ ພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ. ຂອບບຸນຂອບຄຸນ ຝາກກົດໄລກົດແຊເດີ ພີ່ນ້ອງເດີເນາະ. ສະບາຍດີ ພີ່ນ້ອງ.